ອີກຈັກມື້ອະເດຍ? ເສຍວັນອັງຄານ. ໂດຍ ທູເນາະ. ໂດຍ. ປ້ອນສ່ຳນີ້. ບໍ່ໄດ້ປ້ອນ ຢາກໄດ້ກິນກ່ອນເລີຍ ບໍ່ໄດ້ສົນນຳເມຍເລີຍ. ໂອ້ຍເນາະ. ກິນເຂົ້າໜົມແລ້ວຜ່ານເລີຍ. ໂອ້ ຄັກເດ້ ເອົາ ຍອກ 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 ຍອກ. ໂອ້ ບັນໄດແລ້ວຮຽບຮ້ອຍແລ້ວນີ້ພີ່ນ້ອງເນາະ. ກັບມາ ຖືວ່າຜ່ານໄປ 2 ຊົ່ວໂມງ ຫຼືວ່າ 3 ຊົ່ວໂມງເນາະ. ຕອນນີ້ກໍ 4 5 ໂມງແລງແລ້ວພີ່ນ້ອງເນາະ. ມາອັບເດດວຽກງານເບິ່ງນຳກັນອີກເນາະ. ມື້ເຊົ້ານີ້ກໍມາແຈ້ງຂ່າວດີສຳລັບທາງພໍ່ຕູ້ອາເດຍເນາະ ເລື່ອງແນວຢູ່ແນວກິນ. ພໍດີກໍມາແຈ້ງພີ່ນ້ອງ FC ແລ້ວກໍໄດ້ຮູ້ໄດ້ຊາບນຳກັນອີກພີ່ນ້ອງເນາະ ເພາະວ່າໄດ້ພູດຄຸຍໆກັບທາງທີມງານ ແລະກະທາງຜູ້ຫຼັກຜູ້ໃຫຍ່ FC ນຳກັນຫັ້ນແຫຼະພີ່ນ້ອງເນາະ. ເພາະວ່າວຽກງານນີ້ ນີ້ແຫຼະພີ່ນ້ອງເນາະ ອາດຈະທາສີ ແລ້ວກະເກັບຕົກອີກມື້ອື່ນ ແລ້ວກະໜ້າຈະແລ້ວເນາະ. ກໍໄດ້ວ່າຖາມທາງອາຈານລາວນຳເນາະ ຜູ້ເຈົ້າພາບໃຫຍ່ພີ່ນ້ອງເນາະ ທາງເຈົ້າພາບທາງບ້ານເຮືອນຊານ ທາງພໍ່ຕູ້ອາເດຍນີ້ແຫຼະເນາະ. ຫາມື້ດີມື້ງາມມື້ໃດພີ່ນ້ອງເນາະ. ແຕ່ວ່າກະທາງອາຈານລາວເພິ່ນກໍໄດ້ແຈ້ງໄປແລ້ວພີ່ນ້ອງເນາະ. ດຽວຖາມພູດຄຸຍນຳກັນວ່າມື້ໃດ ແລະ ວັນໃດເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ກັບຂຶ້ນໄປພຸ້ນພີ່ນ້ອງ ທາງເຊໂປນ ແລະ ເຂົ້າໄປບ້ານຫ້ວຍເຍີງ ເພາະວ່າພີ່ນ້ອງ FC ກະຖາມເຂົ້າມາເນາະ ວ່າຢາກໃຫ້ເຂົ້າໄປຢ້ຽມຢາມອັບເດດເຂດທາງສາວຄຳເນາະ ຫຼືວ່າແມ່ຮ້າງຄຳຢູ່ບ້ານຫ້ວຍເຍີງຫັ້ນແຫຼະພີ່ນ້ອງເນາະ. ຕັ້ງແຕ່ສ້າງບ້ານເຮືອນຊານ ແລະກະບໍ່ໄດ້ເຂົ້າໄປເລີຍ ເຂົ້າໄປຕັ້ງແຕ່ໄປສ້າງ ບໍ່ແມ່ນ ເຂົ້າໄປຕັ້ງແຕ່ບໍ່ຊຽງໄປແຈກເສື້ອຜ້າໜ້າແພກ່ອນໜ້າເນາະ ແລ້ວກໍບໍ່ມີເວລາເຂົ້າໄປເລີຍເນາະ. ແຕ່ວ່າມື້ນີ້ເຂົ້າໄປລົດລາວບໍ່ຢູ່ພີ່ນ້ອງເນາະ ກໍໄດ້ເສຍຖ້ຽວເວລາ ກັບໄປກັບມາເສຍນ້ຳມັນຊື່ໆເນາະພີ່ນ້ອງເນາະ. ກໍໄດ້ກັບມານີ້ແຫຼະພີ່ນ້ອງເນາະ ອັບເດດວຽກງານທາງບ້ານເຮືອນຊານທາງພໍ່ຕູ້ອາເດຍ. ດຽວຖາມນຳກັນເນາະ ມື້ດີມື້ງາມ ມື້ສັນວັນດີ ຂຶ້ນບ້ານເຮືອນຊານລາວເນາະພີ່ນ້ອງເນາະ. ເປັນມຸມເກົ່າມຸມເດີມເດີພີ່ນ້ອງເນາະ. ມຸມເກົ່າມຸມເດີມກັນນີ້ແຫຼະພີ່ນ້ອງເນາະ. ກະກ່ອນອື່ນກໍຕ້ອງຂອບອົກຂອບໃຈພີ່ນ້ອງ FC ອີກຄືເກົ່າຄືເດີມເນາະ ທີ່ຕິດຕາມ ແລ້ວກໍຜົນງານບ້ານເຮືອນຊານນີ້ງາມເນາະພີ່ນ້ອງ. ໃຜເຂົ້າມາເບິ່ງມາຊົມກໍ ໂອ້ ວ່າງາມຫຼາຍເນາະ. ອັນນີ້ຍັງທຳມະດາເດ້ພີ່ນ້ອງເນາະ ຖ້າທາງຊ່າງເພິ່ນຕົກແຕ່ງລົງສີລົງໄປເບິດແລ້ວນີ້ຍັງ ໂອ້ຍ ບໍ່ເວົ້າແລ້ວພີ່ນ້ອງເອີຍເນາະ. ຍັງຊິງາມກ້ຽງກ້ອຍເລີຍເນາະ ຜູ້ ເອົາ ໃກ້ແລ້ວວັນເວລາເນາະ ເບິ່ງແລ້ວພີ່ນ້ອງເອີຍ. ເພາະວ່າທາງບັນໄດນີ້ກະອີກ ໜ້າຈະແລ້ວແລ້ວລະເນາະ ຄັນຊິເວົ້າກະທາງຊ່າງເພິ່ນລົງສີຢູ່. ຜູ້ ກຳລັງຢືນຈ້ອງມອງຢູ່ບາດນີ້ເນາະ. ເຈົ້າວ່າຄວາມຝັນບໍ່ຈັກດອກ ບໍ່ແມ່ນເລື່ອງຈິງບໍ່ຈັກນີ້ເນາະ. ເຈົ້າວ່າເລື່ອງຄວາມຝັນບໍ່ ເຈົ້າວ່າເລື່ອງຈິງ? ເລື່ອງຈິງນະນີ້. ເລື່ອງຈິງບໍ່? ແມ່ນຢູ່ບໍ່? ເບິ່ງຄັກໆດູຫາ. ເອົາ ເຮັດລອງພິສູດເບິ່ງຢູ່ວ່າເລື່ອງຈິງຫຼືເລື່ອງປອມ ລອງເຮັດນີ້ໄດ້ນະ. ແລ່ນຕຳບໍ່ໂຕ? ລອງຕຳໄມ້ບໍ່? ເອົາຫົວໜູຈັກບາດເນາະ. ເອີ ຄັນບໍ່ໄດ້ງາມນີ້ ຮະ ຢູ່ກໍບໍ່ຢາກຢູ່ແລ້ວເຮືອນ. ຄັນບໍ່ໄດ້ງາມນີ້ ໂອ້ຍ ໄດ້ນອນເຮືອນເກົ່າດີກວ່າ. ມີແນວເວົ້າເດ້ດຽວນີ້. ມີແນວເວົ້າເດ້. ໂດຍ ປະຕູ ໂອ້ຍ ນີ້ ຄັກແລ້ວ. ອັນນີ້ງາມ ຕົ້ນຍອດງາມ ຊ່ຳນີ້ງາມເຮືອນ. ໂດຍ ລື່ນນີ້ກໍບໍ່ໄດ້ງາມເຮືອນ. ໂດຍ ໂດຍ. ແນວນັ້ນ ນີ້ແບບເຮືອນເຮົານີ້ງາມ ນີ້ ໃຊ່ງາມ ນີ້ເຮືອນເຮົານີ້ ອັນ ງາມບໍ່? ໂອ້ ເຮົາເຮັດໃສ່ກະຕາບກໍແລ້ວ ເຮົາທົບໆໆ. ເອົາເຊືອກມັດແລ້ວ. ເຊືອກມັດແລ້ວ. ຫຼັງເກົ່າກັບຫຼັງໃໝ່ນີ້ເອົາຕົວໃດນີ້? ເພິ່ນວ່າ ໂອ້ຍ ຊິເອົາຫຼັງເກົ່າບໍ່ຄືຫຼັງໃໝ່? ເຮົານອນເຮືອນເຮົາແລ້ວ. ເອົາໃຫ້ເຮົາຊະ ຕູ້ ເອົາໃຫ້ເຮົາຫຼັງນີ້. ເນາະ ເອົາໂລດ. ເອົາໂລດ. ໂອ້ ແລ້ວອັນນີ້ເນາະ. ເນາະ. ໂອ້ຍ ນີ້ ຫຼັງໃໝ່ແຫຼະ ໂດຍ ດີກວ່າແຫຼະ. ເວົ້າຊັດຊື່ ເວົ້າມ່ວນ ມ່ວນເນາະ. ໂດຍ. ຫຼັງຈາກທີ່ຂຶ້ນຢູ່ເຮືອນຫຼັງນີ້ແລ້ວ ເຈົ້າກໍບໍ່ດີແຫຼະ. ໂດຍ ເຈົ້າກໍຍ້າຍມາເລີຍ. ຕອບຫຼັງນັ້ນມາ ເຈົ້າວ່າຊິເອົາໄວ້ຢູ່ໃນນີ້ບໍ່? ໂດຍ. ຫຼັງນີ້ ຫຼັງບ້ານນີ້ບໍ່? ໂດຍ ນີ້ວ່າ ໂອ້ຍ ກວ່າຫາຊິ ມ້າງບໍ່? ເຮົາມ້າງ ມ້າງແລ້ວມາເຮັດຢູ່ພີ້ບໍ່? ໂດຍ. ກວ່າ 10 ບາດ. ຈັບຍົກມາໂລດນະ. ເນາະ ໂຈມມາໂລດ ເປັນຫຍັງ? ໂຈມມາໂລດນະ. ກະ ໂອ້ຍ ກະຄົດເດ້. ໂຈມບໍ່ໄດ້ບໍ່? ບໍ່ໄດ້ແລ້ວ ກໍບໍ່ໄດ້ຕັກອັນນີ້ ກະຄົດ. ຂຸດຂຶ້ນມາ. ເຈົ້າຂຸດເລິກປານໃດ ພາກຄັນນີ້ບໍ່? ໂດຍ ພຽງນີ້ເລີຍ. ໂອ້ ເລິກເຕີບຊະເນາະ. ໂດຍ. ແລ້ວຂຸດ ຮືກໍເຮັດຄ່ອຍໆ ກິນສີເນາະ. ແມ່ນ ໆ ກິນສີ ແຮງໄດ໋ ທິນເນີ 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 ກິນສີແຮງ. ໂອ້ຍເນາະ ເອົາ ບາດນີ້ ຢືນໃຫ້ອັນທາງ ອັນບ່າວເພິ່ນແຈ້ງໆແດ່ເດີ. ໂດຍ. ຊິແລ້ວແລ້ວໃດ໋ ບາດນີ້ຕຽມແລ້ວບໍ່ ຄວາມພ້ອມຮ່າງກາຍນັ້ນ? ອັນເຮົາບອກນະ ຟິດໄວ້ແລ້ວບໍ່? ຫ້າມເຈັບ ຫ້າມປ່ວຍ ຫ້າມໂຊ ຫ້າມອັນນີ້ໃດ໋. ຈະເຮັດຫຍັງ? ຈະເອລະບາດນີ້. ຮະ ຈະເຮັດຫຍັງ? ຄັນມີກໍເຮົາຫາດອກ ຂອງມ່ວນຢູ່ບ້ານນີ້ກໍໄດ້. ເອົາ ເຈົ້າວ່າເຈົ້າບໍ່ມັກມ່ວນ ບໍ່ແມ່ນບໍ່? ໂອ້ ໃຫ້ກະຕິກເລີຍມັກມ່ວນ. ມັກມ່ວນຢູ່ບໍ່? ໂດຍ ມັກມ່ວນ ມັກຫຼິ້ນນຳກັນ. ເຈົ້າວ່າລາວຮ້ອງເພງໄດ້ຢູ່ບໍ່ຈັກເນາະ. ຕອນເຈົ້າເປັນໄວລຸ້ນ ເຈົ້າກໍມັກຮ້ອງເພງບໍ່? ມັກເຕັ້ນລຳວົງບໍ່? ໂອ້ຍ ຮະ? ລຸ້ນແຕ່ເກົ່ານີ້ ໝູ່ກໍມັກລຳ ມັກລຳ. ບໍ່? ໝູ່ກໍບໍ່ມັກລຳ ບໍ່ມັກລຳ. ລຳເບິ່ງດູ ຈັກກ່ອນ. ແຕ່ເຮົາບໍ່ເຄີຍ. ບໍ່ເຄີຍບໍ່? ເບິ່ງແຕ່ໝູ່ ຮ້ອງເປັນຄືພາສາເຈົ້າກໍໄດ້ ຮ້ອງເພງພາສາເຈົ້ານັ້ນໄດ້ບໍ່? ບໍ່ໄດ້ ເຮົາບໍ່ເຄີຍ. ບໍ່ເຄີຍ. ໂດຍ. ລາວບໍ່ເຄີຍ ບໍ່ເຄີຍຟັງວິທະຍຸນະ. ຄັນແມ່ນລາວເຄີຍຟັງ ລາວຊິເປັນຢູ່ ຂ້ອຍວ່າເນາະ. ໂດຍ. ເຈົ້າບໍ່ເຄີຍຟັງເພງບໍ່ຕຸ? ເພງກໍບໍ່ເຄີຍ ວິທະຍຸກໍບໍ່ເຄີຍຫຼາຍ. ໂອ້ ຈຳພໍແລ້ວຈ້າເນາະ. ຄັນແມ່ນວ່າລາວເຄີຍ ຂ້ອຍວ່າລາວໜ້າຊິຮ້ອງໄດ້ ເນາະ. ໂດຍ. ເຄີຍແຕ່ເຕັ້ນລຳວົງ. ກໍເຈົ້າບໍ່ມີລຳວົງເດ້ເນາະ? ບໍ່ມີ. ບໍ່ມີເດ້ເນາະ? ບໍ່ມີ. ຍົກເຮົາບໍ່ມີເລີຍ. ບໍ່ ອັນນີ້ຢ້ານໄປຊິອາຈານນີ້ ບາດລາວຢູ່ເຮືອນໃໝ່ແລ້ວພຸ້ນ ລາວຊິປ່ຽນໄປ ຖ້າເບິ່ງເດີ. ລາວມີຕູ້ມີຫຍັງເພງຈັກໜ້ອຍນີ້ ພອນແລ້ວບາດນີ້. ໂດຍ. ມັນຊິປ່ຽນໄປດອກບາດນີ້ ບໍ່ໄດ້ຄືເກົ່າແລ້ວບາດນີ້ ເບິ່ງເດີ. ມາຮອບໜ້ານີ້ ພໍ່ຕູ້ປ່ຽນໄປໂລດ ຂ້ອຍຊິເວົ້າຈັ່ງຊີ້ນີ້ ບໍ່ໄດ້ຄືເກົ່າເລີຍ. ລາວຊິພອນ ລາວຊິແບບ ຊີວິດມັນຊິດີກວ່າເກົ່າບາດນີ້ເນາະ. ແມ່ນໆ. ເພາະວ່າຢູ່ເຮືອນຫຼັງໃໝ່ແລ້ວກໍ ມັນກໍສະດວກສະບາຍກວ່າເກົ່າເດ້. ໂດຍ. ອັນນ່າ ລອງຫັດພອນລອງເບິ່ງເດີ ມື້ໃກ້ຊິຂຶ້ນເຮືອນແລ້ວເດ້. ພອນ ພອນກັບແມ່ຕູ້ເລີຍເດ້. ພອນ ພອນກ່ຽວກັນເນາະ. ກ່ຽວກັນ ຜົວກັບເມຍ ໄດ້ບໍ່ຕຸ? ຮະ? ໄດ້ຢູ່ ໄດ້ກໍບໍ່ໄດ້ງາມດອກ ບໍ່ເປັນ. ໂອ້ ເປັນຫຍັງ ບໍ່ໄດ້ເປັນກໍໄດ້ເນາະ. ໂດຍ. ໄດ້ ໄດ້. ຍັງເຈັບໄຂ້. ໂອ້ຍ ປວດແຫຼະນີ້ເນາະ. ເອົາ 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 ໂອ້ຍ ເວົ້າຢູ່ແລ້ວຢືນຟັງຢູ່ ອາຈານ. ເອົາພີ້ ເອົາພີ້ ເອີຍ ເອົາພີ້ ເອົາພີ້ ເອົາພີ້. ມາພີ້ເຈົ້ານະ. ມັກມ່ວນມັກຫຼິ້ນ. ມາ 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 ເອົາເມຍມາດູຕຸ. ເອີ້ນເມຍເຈົ້າມາພີ້ ດຽວມາພູດມາລົມຄຸຍນຳກັນ. ເອົາໄປໄດ້ ຖືວ່າ ປະຈຸນໄນ ປະຈຸນໄນ. ດຽວຖາມພູດຄຸຍແຈ້ງນຳກັນເນາະ ແຕ່ວ່າ ໂດຍ ຫາກະເລື່ອງສຸຂະພາບຮ່າງກາຍນີ້ ຫາມື້ນີ້ຫາກະເລີ່ມ ຫາກະເລີ່ມໄຄຂຶ້ນ. ເມຍລາວກໍໄດ້ ໄຄແດ່ຈັກໜ້ອຍເນາະ. ມື້ນັ້ນລາວວ່າ ໂອ້ ເອົາ ມາຢືນພີ້ກ່ອນກໍໄດ້ເນາະ. ມາຊວນ ມາຊວນ. ໂດຍ ເອົາ ສະບາຍດີພີ່ນ້ອງເດີ ເດີ. ສະບາຍດີ. ເອົາໃກ້ໆກັນແດ່ ກ້ອງເຮົາມັນຍັງຫ່າງກັນຫຼາຍ. ມັນຄືບໍ່ອົບອຸ່ນປານໃດ ຄັນວ່າກ້ອງຫ່າງກັນນີ້. ໃກ້ກວ່າອີກ ກັບເຂົ້າໄປອີກ. ເຂົ້າອີກຕຸ. ໂດຍ. ຍັງເຂົ້າໄປອີກ ໃກ້ໆກັນ. ກອດເອິກແລ້ວເມຍນະ. ມັນຍັງຫ່າງກັນຢູ່ນີ້ ກ້ອງເຮົາມັນ ຄັນວ່າກ້ອງບໍ່ຕິດກັນນີ້ມັນບໍ່ຄັກປານໃດໄດ໋. ໂດຍ ໃກ້ໆກັນອີກໜ້ອຍໜຶ່ງ. ນີ້ ບໍ່ໃສ່ເກີບບໍ່ຊອງເລີຍນີ້ເນາະ. ໂດຍ ໂອ້ຍ ກັບເດີ ລະວັງເດີ ຍ່າງໄປຍ່າງມາຕະປູເດີ. ໂດຍ ເນາະ ຕະປູອັນນັ້ນແລ້ວ ເວລາສ້າງ ຮະ ຕະປູບໍ່ເຂົ້າ ບໍ່ເຂົ້າແລ້ວ ບໍ່ກໍ ຮະ ໄດ້ ລູກບໍ່ມີເກີບ ເອົາໃຫ້ລູກ ເອົາໃຫ້ລູກບໍ? ໂດຍ ບໍ່ມີເກີບ ເອົາ ບໍ່ມີເກີບໃສ່ ໂດຍ ໂອ້ ຂາດໝົດ ເກີບທີ່ເຮົາຊື້ມາໃຫ້ກໍຂາດແລ້ວບໍ ຫຼືວ່າລູກເອົາໄປໃຊ້? ຍັງນີ້ ໂອ້ ລູກເອົາໄປໃຊ້ຫັ້ນ ໂດຍ ເຮົາແຕ່ໃສ່ ເນາະ ບໍ່ມີເກີບໃສ່ຊ້ຳ. ອັນທາງເອື້ອຍເດ້ຊະ ບໍ່ມີບໍ່ທາງເມຍ? ອັນນີ້ກໍບໍ່ມີຄືກັນ ບໍ່ມີ. ອ້າວ ບາດນີ້ເນາະ ມື້ຂຶ້ນເຮືອນຊິໃສ່ຫຍັງສະບາດ? ບໍ່ໄດ້ເອີຍ ຮະ ຊິບໍ່ປະຕີນ ບໍ່ໄດ້ປະຕີນແຕ່ເກົ່ານີ້ ສະບາຍເອົາ. ໂອ້ ເອົາແບບງ່າຍໆໂລດນີ້ເນາະ ງ່າຍເດ້. ແກບໍ່ມີ ກັນມີແກໄຄແນ່ ກັນມີເສື້ອນຸ່ງກະງາມ ກະໂຕກະງາມ. ອັນນີ້ກໍບໍ່ມີ ເສື້ອກະຂີ້ລາຍ ກະໂຕຂີ້ລາຍ ຕີນນະຂີ້ລາຍໝົດ ໄປກະດິນເລີຍ. ຄືມີແຕ່ແນວຂີ້ລາຍແທ້. ໂດຍ ຂີ້ລາຍໝົດ ບໍ່ມີແບບນັ້ນ. ຕີນກໍບໍ່ມີ ແຂ້ງກໍລາຍ ຂາກໍລາຍ. ໂດຍ ບໍ່ມີ. ອັນຄັນເວົ້າແລ້ວກໍໃກ້ຊິຮອດມື້ດີມື້ງາມມື້ຂຶ້ນເຮືອນເດີ ດຽວເຮົາຊິຖາມ. ຮັກແພງກັນຢູ່ຫະ? ຮັກແພງ ເມຍກັບລູກຮັກແພງຢູ່ນຳກັນ. ບໍ່ໄດ້ຮັກແພງເມຍຫຼາຍກວ່າລູກເດ້. ໂດຍ ລູກຮັກເມຍ ເມຍຮັກລູກ ຢູ່ນຳກັນບໍ່ໄດ້ເສຍຫາຍນັ້ນ. ແຕ່ປີສອງມາບໍ່ໄດ້ຫາຍ ໄດ້ຢູ່ນຳກັນ. ອັນພໍ່ຕູ້ ເຮົາເຫັນມື້ວານນີ້ເຈົ້າເປັນຫຍັງ ເຈົ້າຄືໄຫ້ອີກແລ້ວ? ໄຫ້ ໄຫ້ເລື່ອງຫຍັງຫັ້ນນະ? ເລື່ອງເຮັດຄົກ ແຕ່ກີ້ແຕ່ເກົ່າ ເຮົາບໍ່ໄຫ້ດອກອັນນັ້ນ. ຄັນເຈົ້າຢາກເອົາເມືອ ເມືອເລີຍ. ຄົກຫຍັງຫັ້ນນະ? ອ້າວ ດັງໄຟກະຄົກຫຸງເຂົ້ານີ້ແຫຼະ. ແຕ່ເກົ່ານີ້ແຫຼະ ກໍເລີຍໄຫ້ ເຮັດຕຳແຈ່ວແລ້ວຄົກໄມ້ນີ້ແຫຼະ. ຄົກໄມ້ນະມັນສຳຄັນແບບໃດນະ? ອ້າວ ບໍ່ໄດ້ແຕກ ບໍ່ໄດ້ໝຸ່ນ. ມັນສຳຄັນທາງຈິດໃຈແບບໃດ? ມັນສຳຄັນແບບ ຈິດໃຈ ມີໃຜເອົາໃຫ້ ມີໃຜເອົາໃຫ້ ຂອງພໍ່ແມ່ເຮົາ. ອໍ ສົມບັດວ່າຊັ້ນຊະ ສົມບັດພໍ່ແມ່ເຮົາ. ເຮົາດີໃຈ ເອົາມ້ຽນໄວ້. ຍັງ ຕົວນີ້ກໍຍັງຢູ່ຄືເກົ່າຢູ່ບໍ່? ໂດຍ. ໂອ້ ສົມບັດຊິ້ນແລກເນາະ. ໂດຍ ຕ່າງເດ້ ເຂົາດຸນໃໝ່ມື້ນີ້ຕ່າງ ດຸນໃໝ່ນີ້ ຕ່າງກັນ. ຕ່າງກັນ ຄົນກໍຕ່າງກັນ. ບັດນີ້ ລຸ້ນໃໝ່ຊຸມື້ນີ້ ອັນນີ້ກໍໄດ້ ລຸ້ນເຮົາ ອັນນີ້ກໍບໍ່ໄດ້. ອັນນີ້ບໍ່ມີ ອັນນີ້ເນາະ ບໍ່ມີເດ້ ໂທລະສັບນີ້ບໍ່ມີ ລຸ້ນນີ້ເນາະ ບໍ່ມີເລີຍ. ແຕ່ແປງໜ້ານີ້ກໍບໍ່ມີ. ຈອນ ຈະມີແວ່ນຢູ່ບໍ່? ບໍ່ມີ. ມີແວ່ນ ມີບີຜົມຢູ່ບໍ່ຊຸມື້ນີ້? ບໍ່ມີ. ໂອ້ຍເນາະ ບໍ່ໄດ້ເຫັນຄວາມຫຼໍ່ເລີຍເນາະ. ໂດຍ. ຕາຍບາດນີ້ ບໍ່ມີແວ່ນຊ້ຳເນາະ. ໂດຍ. ຕາຍຄັກອັນນີ້. ລາວວ່າຂະໜາດຢາສະຜົມແລ້ວຍັງບໍ່ເຄີຍສະ ລາວວ່າ. ໂດຍ. ແຕ່ອາບນ້ຳແລ້ວກໍອັນ ໂອ້ຍ ເຈົ້າໄປຊື້ຄືບໍ່ ຈຶ່ງບໍ່ມີເງິນ. ເບິ່ງໝໍ ໝໍກັນໄດ້ຄືສະໂຊ ເອົາອາບນ້ຳເຊຍ ເຊຍ ເຊຍ ເຮົາກໍບໍ່ມີ. ປະຕູ ສົມມຸດວ່າພໍ່ກັບແມ່ຍັງຢູ່ ຊິພາເພິ່ນມາຢູ່ນຳບໍ່ເຮືອນ? ໂອ້ຍ ເຮົາບໍ່ໄດ້ປະດອກ. ພໍ່ແມ່ເຮົາ ອ້າຍເຮົາ ກັນຍັງ. ເຮົາໄປເອົາ ອັນນີ້ກໍຕາຍ ເອົາຜູ້ໃຊ້ ບໍ່ເຫັນເຮືອນງາມ ຫຼັງງາມໆຢູ່ເນາະ ຄິດເຫັນໜ້າພໍ່ກັບແມ່ບໍ່? ໂດຍ. ເຮົາຄິດ ພໍ່ແມ່ເຮົາກໍຢາກເຫັນ ອ້າຍເຮົາກໍຢາກເຫັນ. ໂດຍ. ເຮົາໄດ້ ຄັນບໍ່ມີໄດ້ເຮືອນນີ້ ໂອ້ ຍາກ. ໂດຍ. ຢູ່ແຕ່ເກົ່າແລ້ວ. ທີ່ເຈົ້າເວົ້າຕອນນັ້ນນະ ເຮືອນພໍ່ກັບແມ່ເຈົ້າຫຼັງຊ່ຳໃດ ທີ່ເຄີຍຢູ່? ນີ້ຫຼັງຊ່ຳນີ້. ໃສ ຊ່ຳນີ້? ໂດຍ. ຊ່ຳນ້ອຍໆນີ້ບໍ່? ໂດຍ. ຊ່ຳກະຕ໊ອບໂຕນີ້ບໍ່? ໂດຍ. ໂອ້ ນີ້ຊ່ຳນີ້. ຢູ່ແຕ່ກະດິດໃນ ລົງແຕ່ກະດິດ. ເຮືອນແຕ່ເກົ່າ ພໍເຮົາ ຄົນລາວລຸ່ມແລ້ວແມ່ນລາວເທິງເດ້ພໍ່ເຮົາ. ເມຍບັດຜົວບັດນີ້ ຄືວ່າເປັນຫຍັງຕູ້ ບໍ່ ເອົາ ພໍ່ເປັນຄົນລາວລຸ່ມ. ເອີ ໂດຍ. ເອົ້າ. ທັງນີ້ເວົ້າເລື່ອງລາວທັງພໍ່ນ້ຳຕາຊິໄຫຼໄປທັງບັດຜົວ ເນາະ ເມຍບັດຜົວບັດນີ້. ເອົ້າ. ເອີ ລາວລຸ່ມແທ້ບໍ່? ເປັນຄົນທາງໃດນະຕູ້? ໂດຍ. ເປັນພໍ່ເຈົ້າເປັນຄົນລາວລຸ່ມ. ຄົນລາວລຸ່ມ ເປັນຄົນບ້ານໃດ? ຢູ່ແຂວງໃດ? ແຂວງໃດ? ແຂວງບ້ານດົງ. ເປັນຄົນລາວແທ້ບໍ່? ໂດຍ. ໂອ້ ບໍ່ແມ່ນຄົນລາວເທິງເດ້ພໍ່ເຮົາ ບໍ່ແມ່ນ. ເປັນຄົນລາວແບບຄືຊຸມເຮົານີ້ບໍ່? ໂດຍ ໂດຍ ແບບນັ້ນ. ເປັນຫຍັງເຈົ້າຄືມາຢູ່ພີ້ຊະ? ຢູ່ນີ້ ຢູ່ນີ້. ເປັນຫຍັງຄືມາຢູ່ພີ້? ປົບຫຼາຍ ລະເບີດ. ປົບລະເບີດ. ໂດຍ. ອໍ ປົບລະເບີດສົງຄາມຫັ້ນບໍ່? ໂດຍ. ກໍເລີຍເປັນຄົນແບບບໍ່ມີຫຼັກແຫຼ່ງເນາະ. ໂດຍ. ບໍ່ມີທີ່ຢູ່ທີ່ເຊົາໄປເລື້ອຍໆ. ໂດຍ. ເອີ ນີ້ກໍ ເມຍໃຫ້ໄດ້ ບໍ່? ນີ້ເດ້ ຮູ້ກໍບໍ່ຮູ້ຈັກ. ໂອ້ ເມຍໃຫ້ໄດ້ ໄປຍົວແມ່ ກອດເອົາເມຍແມ່ເດີ. ເອີ ເຈັບໄຂ້. ເອີ ໂອ້ ແດດສ່ອງແລ້ວອາຈານ. ມາພີ້ກ່ອນນະ. ຮ້ອນນະ. ຍ້າຍມຸມກ່ອນ ຍ້າຍມຸມກ່ອນ. ຊິເປັນລົມໄດ້ຈັກໜ້ອຍ. ໂອເຄ ເອົາ ດຽວຍ້າຍມຸມກ່ອນເນາະ. ໂອ້ ໂອເຄ ບາດນີ້ ຄັນວ່າມື້ນີ້ເກັບກວາດບໍ່ທັນກໍມື້ອື່ນເດີຕູ້ເດີ. ໂດຍ. ທຳຄວາມສະອາດນີ້ແຫຼະ ເດີ່ນຫຍັງນີ້ແຫຼະ ແຖວນີ້ແຫຼະ ໂດຍ ໃຫ້ມັນສະອາດສະອາດ. ໂດຍ. ໂດຍ. ເພາະວ່າມັນ ມັນ ນີ້ເຮົາເອົາເມຍເຮົານີ້ເອົາໃໝ່ ຄົນບໍ່ຮູ້ຈັກ. ເຮົາເອົາເມຍໃໝ່. ເຈົ້ານີ້ເມຍສາມ. ໂດຍ. ອັນນີ້ຄືເກີດໃໝ່ ມັນບໍ່ຮູ້ຈັກ. ເມຍເກີດໃໝ່. ເມຍເກີດໃໝ່. ແລ້ວເມຍຄົນທີສາມເກີດໃໝ່ບໍ່? ໂດຍ. ຜູ້ໜຶ່ງຕາຍເມຍເຮົາ. ເອີ ຜູ້ໜຶ່ງມາຍັງ. ຜູ້ໜຶ່ງຍັງ. ໂດຍ. ເລີກກັນ. ໂດຍ ເລີກກັນ ເລີກກັນເຮົາບໍ່ມີເງິນ. ອໍ ເລີກກັນຍັງບໍ່ມີເງິນ. ໂດຍ ເຮົາໄປຊູໝົດເມຍ. ອໍ ບໍ່ມີເງິນບໍ່ມີຄຳ. ອັນນີ້ກໍຍັງໄປຊູ. ຍັງຕິດໜີ້ໄດ້. ຍັງຕິດໜີ້. ຍັງຕິດໜີ້ພໍ່ແມ່ມັນ ຢາກໄດ້ຄວາຍ ຢາກໄດ້ເງິນ ເຮົາຍອມແລ້ວບໍ່ມີ. ໂອ້ ເຮົາອົດໃຈ. ເຈົ້າພາລັກໜີບໍ່? ໂດຍ. ອໍ ພາລູກເຕົ້າເຂົາເຈົ້າໜີ. ໂດຍ. ໂອ້ ຕິດຄຸກໄດ໋ ລະວັງໄດ໋. ໂດຍ. ຕອນນີ້ ໂທດໄດ໋ນີ້. ພໍ່ເຖົ້າແມ່ເຖົ້າບໍ່ຢູ່ແລ້ວ. ເສຍໝົດແລ້ວ. ເສຍໝົດແລ້ວ. ໃຄຢູ່ຊະເນາະ. ໂດຍ ພໍ່ແມ່ມັນກໍເສຍ ແມ່ກໍເສຍ ຢູ່ກັບເຮົາ. ຫາເຮັດຫຍັງ. ເຈົ້າກໍດູແລບັດນີ້ເນາະ. ເດີຕູ້ເດີ ຢ່າໄປຖິ້ມໄປປະກັນໄດ໋ເນາະ. ໂດຍ ມີເຮືອນຫຼັງງາມໆຢູ່ ເພິ່ນວ່າຊິມາຜິດຖຽງກັນບໍ່ໄດ້ເດີຕູ້ເດີເນາະ. ເອີ ມັນກໍ ແມ່ນຫັ້ນແຫຼະເນາະ. ຢ່າງພໍ່ແມ່ມັນຄື ຢູ່ສະບາຍມັນ. ເອີ ເຮືອນກໍງາມຊ່ຳນີ້. ເອົ້າ ເຮືອນ ອໍ ເຮືອນທັງພໍ່ທັງແມ່ລາວໃຫຍ່ຊ່ຳນີ້. ໂດຍ. ອໍ ງາມ. ແຕ່ວ່າເຈົ້າບໍ່ມີຫຍັງເລີຍ. ໃຫ້ ບໍ່ມີຫຍັງເລີຍ. ພາລາວມາເລີຍ. ໂດຍ. ເກັບເງິນກໍບໍ່ມີ. ເນາະ ເອົາ ໂອເຄຊະ. ມີຄວາມສຸກ. ບັດນີ້ດຽວຖາມທາງໂຕນີ້ກ່ອນ. ບໍ່ມີຄວາມສຸກ. ເອົາ ດຽວມາໃກ້ໆກັນກໍໄດ້. ເອົາ ດຽວແຈ້ງພີ່ແຈ້ງນ້ອງນຳກັນເລີຍບາດນີ້ເນາະ. ດຽວຖາມເລື່ອງມື້ຂຶ້ນບ້ານເຮືອນຊານແດ່ບາດນີ້ເນາະ. ຮູ້ສຶກວ່າງານນີ້ກໍໂອເຄແລ້ວອາຈານເນາະ. ໂດຍ. ມື້ໃດອາຈານ? ວັນອັງຄານ. ວັນອັງຄານ. ແມ່ນ. ອີກຈັກມື້ອະເດຍ? ເທື່ອວັນອັງຄານ. ເອີ ໂດຍ. ທູເນາະ. ໂດຍ. ພາສາເທິງເຈົ້າຄືຫຍັງ? ໂດຍ. ໄປບໍ່? ປາ ປາບໍ່? ເອີ ເອີ ອີກສອງມື້ເນາະ. ໂດຍ ສອງມື້. ຕົງກັບມື້ວັນອັງຄານ. ມື້ອື່ນກໍວັນຈັນແລ້ວ. ເຊົ້າ. ໂອ້ ຕ້ອງບອກແນະນຳລະ ນັ້ນວ່າໃຫ້ເພິ່ນຫາຄົນຫັ້ນແຫຼະເນາະ. ແມ່ນໆໆ ຫາຄົນທີ່ຮູ້ຈັກຫັ້ນແຫຼະ. ຕອນແລງວັນຈັນແຫຼະ ໃຫ້ລາວໄປເລົ່າຄົນແຫຼະ ຕອນແລງ. ໃຫ້ເພິ່ນມາສະແດງຄວາມຍິນດີນີ້ແຫຼະເດີ. ໂດຍ. ທາງອ້າຍເອື້ອຍນຸ່ງເດີ ອ້າຍທີ່ວ່າຊື້ທີ່ດິນນີ້ແຫຼະ ຄືບໍ່ໄດ້ເຫັນລາວມາເລີຍຊ່ວງນີ້ກໍເນາະ. ຜູ້ຕຸ້ຍໆນະ. ບໍ່ເຫັນ. ເຈັບໄຂ້. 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 ໂດຍ. ເອົ້າ. ເອີ ໂດຍ ເຈັບໄຂ້. ອໍ ລາວໄຂ້ບໍ່? ໂດຍ. ອໍ ແລ້ວມັນໄປແລ້ວເຂົາເວົ້າ. ຫັ້ນແຫຼະ ກໍໄປບອກເພິ່ນເດີ. ໂດຍ. ທ່ານກໍບອກນາຍບ້ານນຳກໍໄດ້ເດີ. ໂດຍ. ບອກແນະນຳເພິ່ນ ນາຍບ້ານ ປກສ ຫຍັງຫັ້ນແຫຼະ ເພິ່ນມາສະແດງຄວາມຍິນດີນຳ. ໂອ້ຍ ບອກອັນນີ້ກໍໝູ່ຢາກໄປ ໄປ ໝູ່ບໍ່ຢາກໄປກໍ ເນາະ. ເອີ ຢ່າຂອງມັນ ບໍ່ໄດ້ເຕະດອກ. ໂດຍ. ໂອເຄເນາະ. ເອີ ມາ ເຮົາເພິ່ນບໍ່ໄດ້ບອກ ຄືແບບນະ ຈົ່ງຂຶ້ນເຮືອນນີ້ ເພິ່ນໝູ່ເວົ້າ ໂອ້ຍ ກໍໄດ້ອາຫານກິນ ກິນຜູ້ດຽວ. ຄັນໄດ້ທຸກໄດ້ຍາກ. ອັນນີ້ກໍຄັນໄດ້ຊິ ໄດ້ບັດນີ້ ເຮົາ ໂອ້ຍ ບໍ່ໄດ້ ໝໍເວົ້າແບບນັ້ນ ເຮົາບໍ່ໄດ້. ເບິ່ງ ຕອນເຈົ້າຍົກເຮືອນນະ ຄົນມາຍົກຫຼາຍແມ່ນບໍ່ ໂດຍ ຕູ້? ໂດຍ. ບັດພໍຂຶ້ນເຮືອນແລ້ວ ເຈົ້າບໍ່ເວົ້າໃຜແບບນີ້ບໍ່? ໂດຍ ໂດຍ. ອໍ ກິນຜູ້ດຽວນະ ເວົ້າງ່າຍໆນະ ແບບວ່າຂຶ້ນເຮືອນແລ້ວກະຂຶ້ນແບບງຽບໆຫັ້ນນະ. ໂດຍ. ເນາະ ຄວາມໝາຍເພິ່ນຫັ້ນນະ. ແບບງ່າຍໆຊິບໍ່? ແບບງ່າຍໆ ແລະເຈົ້າຢ້ານເຂົາເຈົ້າເວົ້າໃຫ້ເຈົ້າບໍ່? ໂດຍ. ອໍ ເຮັດໄດ້ຊະ ກໍເລີຍຢາກໄປເລົ່າຄົນຜູ້ທີ່ວ່າມາຍົກເຮືອນຍົກຊານລາວຕອນນັ້ນ. ໂດຍ. ກໍໃຫ້ຮອດໃຫ້ເຖິງຊະເນາະ. ໃຫ້ເຖິງຊະຕູ້. ໂດຍ. ເຮັດໄດ້ຊະເນາະ. ໃຫ້ຮອດໃຫ້ເຖິງເດີ. ບໍ່ມີອັນແນວກຸງແນວກິນໃຫ້ເພິ່ນກໍ ຕາມແລ້ວແຕ່. ອໍ ແລ້ວແຕ່ເພິ່ນຊິມາບໍ່ມາກໍຢ່າເພິ່ນ. ແຕ່ວ່າໃຫ້ຮອດນະເນາະ. ແຕ່ວ່າໃຫ້ຮອດເນາະ. ໃຫ້ຮອດໃຫ້ເຖິງ ໃຫ້ໄປບອກ. ນັ້ນ. ໂອເຄ. ອໍ ດີແລ້ວ ດີແລ້ວເນາະ. ໝູ່ຢາກໄປໄປ ໝູ່ບໍ່ຢາກໄປຢ່າ ບອກ. ໂດຍ ໂດຍ ໂດຍ. ເອົາເນາະ ກໍທາງອັນນຳບໍ່ຊຽງນີ້ກໍມີອັນນີ້ອາຈານ ເພາະວ່ານຳຂ້ອຍມີຢູ່ 2 ລ້ານກີບ ແລ້ວກໍຊິເຫຼືອຢູ່ອີກປະມານ 2 ລ້ານ 4 ນີ້ແຫຼະ. ໂດຍ ໂດຍ. ເພາະວ່າເງິນຈຳນວນຊິເຫຼືອຊື້ຈາກໂຕນີ້ກໍຍັງຢູ່ກ່ອນໜ້ານະ. ອໍ ກໍຊິຊື້ເປັນພວກແນວຢູ່ແນວກິນເນາະ. ໂດຍ. ຊ່ວງ ມາໃຫ້ແລ້ວເພິ່ນເຮັດເອງນີ້ແຫຼະ ຫຼືຈັ່ງໃດກໍ ມາທາງເຮືອນນ້ອງຫຼ້າຄືເກົ່າ. ແມ່ນ ເຮືອນທາງນ້ອງຫຼ້ານ້ອຍພີ້ແຫຼະ ເບິ່ງແລ້ວກໍຊິ ເພາະວ່າເຮືອນພໍ່ຕູ້ກໍບໍ່ໄດ້ມີຫຍັງແລ້ວ. ຊິເພິ່ງພາທາງພີ້ຄືເກົ່າແຫຼະ ເຮັດກັບເຂົ້າກັບນ້ຳ ພີ່ນ້ອງເອີຍເນາະ. ໂດຍ. ເຈົ້າກັບມື້ອັນນັ້ນກໍມາຊ່ອຍກັນເດີຕູ້ເດີ. ມື້ຂຶ້ນເຮືອນຂຶ້ນຊານເດີ. ເຮັດຢູ່ເຮັດກິນຫັ້ນແຫຼະເນາະ. ເຮັດກິນເຮັດຫຍັງ ມາລ້າງຜັກລ້າງຫຍ້າຊ່ອຍເພິ່ນນັ້ນແຫຼະ. ໂດຍ ໂດຍ ເອົາເນາະ ກໍ ໂດຍ. ໂດຍ. ແຈ້ງນຳກັນເລີຍພີ່ນ້ອງເນາະ. ໂດຍ. ວັນອັງຄານ ວັນອັງຄານ. ມື້ດີມື້ງາມ ມື້ສັນວັນດີ ມື້ເສດຖີເນາະ. ໂດຍ. ຮັບໂຊກຮັບລາບ ເສດຖີ. ໂດຍ. ຢູ່ດີມີແຮງ. ເສດຖີຫຍັງຕູ້? ເອົາ ຂອງຂວັນເນາະ ຮັກແພງ ແບ່ງກັນກິນເດີ. ຂະໜົມ. ເນາະ ໄດ້ມາຢູ່ເຮືອນຫຼັງໃໝ່ແລ້ວສະບາຍແລ້ວ. ໂດຍ. ຈ້າບໍ່ໄປ ເພື່ອບໍ່ໄປ. ປ້ອນກັນດູ. ເອົາ ກິນ ກິນເນາະ. ໂອ້ຍ ບໍ່ວ່າຊິປ້ອນສ່ຳນີ້. ບໍ່ໄດ້ປ້ອນຈັກເດ້ ກິນກ່ອນເລີຍ ບໍ່ໄດ້ສົນນຳເມຍເລີຍ. ໂອ້ຍເນາະ. ກິນເຂົ້າໜົມແລ້ວຜ່ານເລີຍ. ໂອ້ ດີ ເອົາໄປດິ. ໂອ້ ໄລ່ແລ້ວນີ້ ຄືແບບນີ້. ໄວ້ຕູ້. ໂດຍ. ແຕ່ຫັດໄວ້ ຫັດໄວ້ເນາະ. ປ້ອນເນາະ. ລອງເບິ່ງດູຕູ້ ປ້ອນກ່ຽວກັນ ລອງເບິ່ງດູຈັກບາດ. ເອົາ ເອົາເດີ ປ້ອນກ່ຽວກັນ. ເອົາ ເຮັດ ເອົາ. ຍວກ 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 ຍວກ. ໂອ້ ນີ້ເຄວອມເດ້ນີ້ເນາະ. ຂອງມ່ວນຂອງຫຼິ້ນນີ້ເຮົາຢືມຢູ່ບ້ານເຮົາໄດ້ດອກ. ປ້ອນຢູ່ບ້ານເຮົາເອງເນາະ ບໍ່ຕ້ອງຢ້ານເນາະ. ໂດຍ. ເຕັມທີ່ເດີ. ໂດຍ. ໂອເຄ ໂອເຄຊະ ໄປ ຢູ່ດີມີແຮງ ມື້ອື່ນຈັ່ງວ່າກັນເດີ. ໂດຍ. ແລ້ວມາເກັບມ້ຽນ ເກັບກວາດທຳຄວາມສະອາດເທິງເຮືອນເທິງຊານ. ໂດຍ ໂດຍ ໂດຍ. ແມ່ນ ເນາະ. ແມ່ນ ແມ່ນ ໜ້າຈະແລ້ວແລ້ວ. ໂອ້ຍ ໂອເຄ ໂອເຄ ມາເນາະ ຕາມນັ້ນແລ້ວບັດນີ້ ດຽວບໍ່ແຊງກັນ ອັນນີ້ກ່ອນ ອັບເດດໃຫ້ແດ່ ເບິ່ງນີ້ກ່ອນ ໃຫ້ພີ່ໃຫ້ນ້ອງກ່ອນບັດນີ້ເນາະ. ເອົາ ຢູ່ດີມີແຮງ ສະບາຍດີເດີ. ເກັບສີຢູ່. ໂອ້ຍ ໂດຍ ໂດຍ ເອົາ ໂດຍ ຢູ່ດີມີແຮງພີ່ນ້ອງ. ອັນນັ້ນເນາະ ກະຖາມພູດຄຸຍນຳກັນພີ່ນ້ອງເນາະ ກະວັນອັງຄານເນາະ ຕອນນີ້ຊ່າງກະກຳລັງຮື້ໄມ້ຮື້ຕອກ ໄມ້ນີ້ກະເກັບໄວ້ເນາະ ຕໍ່ເຕີມຢ່າງໃດຢ່າງໜຶ່ງ ເຮັດຫ້ອງນ້ຳຫ້ອງຄົວ ຫຼືວ່າຈັ່ງໃດກະຍັງວ່າກັນ ແຕ່ວ່າວຽກງານຕອນນີ້ເຮົາຈົບຮຽບຮ້ອຍແລ້ວພີ່ນ້ອງເນາະ ວຽກງານການສ້າງໂຕນີ້ ພ້ອມເຮືອນຊານຫາມື້ໃຫ້ລາວບັດນີ້ເນາະ ວັນອັງຄານພີ່ນ້ອງເນາະ. ເອົາແນວຢູ່ແນວກິນກະນີ້ແຫຼະພີ່ນ້ອງເນາະ ກະມີຢູ່ຈຳນວນທີ່ບໍ່ແຊງແຈ້ງໄປ ກະຊິຈັດແຈງເບິ່ງເນາະ ວ່າຊິໄດ້ຫຍັງແດ່ພີ່ນ້ອງເນາະ ເປັນນ້ຳເປັນໃນ ຫຼືວ່າເປັນຜັກເປັນຫຍ້າ ເປັນກັບເຂົ້າກັບນ້ຳເນາະ ຊິຈັດແຈງເບິ່ງເນາະ ຕາມທີ່ທາງພໍ່ເພິ່ນມອບໝາຍມາໃຫ້ພີ່ນ້ອງເນາະ. ເອົາ ຈັ່ງໃດກະໃຫ້ພີ່ໃຫ້ນ້ອງເນາະ ນ້ອງ FC ເຮົາກະສະແດງຄວາມຍິນດີກັບທາງຄອບຄົວເພິ່ນພີ່ນ້ອງເນາະ ເປັນມື້ດີມື້ງາມ ສະແດງຄວາມຍິນດີກັບທາງຄອບຄົວລາວເນາະ ອີກມື້ອື່ນມື້ຮື. ໂອ້ ລະວັງເດີຕະປູເນາະ ແດງແທ້ນີ້ ສຽບຈຸບນີ້ພໍແຮງແລ້ວນີ້. ເອົາ ມາເບິ່ງທາງຫຼັງພີ້ກ່ອນພີ່ນ້ອງ ຊ່ວງຕອນແລງແລ້ວ ຕາເວັນມັນແຍ່ໃສ່ ກໍຊິງາມເນາະ ນີ້ແຫຼະພີ່ນ້ອງເອີຍ ມຸມເນາະ ນີ້ພີ່ນ້ອງເອີຍເນາະ. ງາມ ງາມ ພີ່ນ້ອງເນາະ. ເອົາ ຄັນວ່າງາມແລ້ວກໍພໍໄວ້ສ່ຳນີ້ກ່ອນແລ້ວ ບັດນີ້ພີ່ນ້ອງ ດຽວຈັ່ງຮັບຊົງຊົມ ຕິດຕາມເບິ່ງນຳກັນອີກເນາະ. ຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ແຈ້ງພີ່ແຈ້ງນ້ອງນຳກັນເນາະ. ມື້ນີ້ກະມື້ດີມື້ງາມຂຶ້ນບ້ານຂຶ້ນຊານລາວເນາະ ພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນ ພົບພໍ້ກັນໃນຄລິບໜ້າ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ລ່ຳລວຍໃນໜ້າທີ່ການງານເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.